ຈັດຂຶ້ນໄປໜຶ່ງອໍເດີ. ສຳລັບຂ້ອຍເອງແລ້ວ ການເທຣດທີ່ງ່າຍທີ່ສຸດຄືການເທຣດຕາມແນວໂນ້ມຂອງຕະຫຼາດ. ຕາມແນວໂນ້ມຂອງຕະຫຼາດແນວໃດ? ມາເບິ່ງຄລິບ ຄລິບນີ້ ໂອກາດເປີເຊັນຊະນະຖືວ່າ 99.99% ເລີຍ. ມາເບິ່ງກັນແນວທາງໃນການອອກອໍເດີແບບໃດຈຶ່ງສາມາດສ້າງກຳໄລໄດ້ເປັນຫຼັກຮ້ອຍຫຼຽນໄດ້. ພົບຕະຫຼາດແນວໂນ້ມຂາຂຶ້ນ ຈັດໄປທີ່ 60 ຫຼຽນ ອໍເດີນີ້ຊື້ຂຶ້ນທັນທີເລີຍ. ການທີ່ວ່າເຮົາຕາມແນວໂນ້ມຂອງຕະຫຼາດ ເປີເຊັນສູງທີ່ວ່າເຮົາຈະວິນນະ. ຕາມອິນດິເຄເຕີກໍຄືຖືວ່າ MACD ສອງເສັ້ນ ເສັ້ນສີຟ້າ ເສັ້ນສີສົ້ມ ຂະໜານກັນຂຶ້ນ. KST ອິນດິເຄເຕີຕົວໃໝ່ເລີຍ ຫັກຕົວຂະໜານກັນຂຶ້ນແບບນີ້ ແນວໂນ້ມຂາຂຶ້ນອີກ. ເພາະສະນັ້ນຕາມທັນທີ ອົງປະກອບຄົບຖ້ວນເລີຍ. ການທີ່ວ່າເຮົາຕາມເທຣນນີ້ ໂອກາດທີ່ຈະວິນນີ້ສູງເດ້. ໂອ້ ນິ່ງໄວ້ ນິ່ງໄວ້ ຈັດຂຶ້ນໄປໜຶ່ງອໍເດີ. ໜຶ່ງອໍເດີ ວິນມາງາມໆ ໜຶ່ງອໍເດີເດີ. ເບິ່ງ ສັງເກດເບິ່ງເນາະ ຈຸດນີ້ແນວໂນ້ມຂາຂຶ້ນ ແລະ ຖືວ່າ MACD ຍັງຂະໜານກັນຂຶ້ນ KST ກໍຂະໜານກັນຂຶ້ນແບບນີ້ ຈັດໄປໜຶ່ງອໍເດີເລີຍ ຊື້ຂຶ້ນໄປ ວິນງາມໆ. ກໍຖືວ່າເຂົ້າອົງປະກອບ ເຂົ້າຕາມຕຳລາເລີຍເນາະ. ກໍຖືວ່າເປັນຄວາມຮູ້ ແລະ ເທັກນິກທີ່ວ່າມີຄວາມເປີເຊັນສູງ ແລະ ອັດຕາຊະນະສູງເລີຍນະ. ອີກໜຶ່ງອໍເດີເນາະ ອີກໜຶ່ງອໍເດີ. ຕອນນີ້ກໍຖືວ່າແນວໂນ້ມກໍຍັງເປັນຂາຂຶ້ນຢູ່ເດ້ ແຕ່ວ່າອໍເດີນີ້ເຮົາຜ່ານໄປກ່ອນ. ຖ້າວ່າແນວໂນ້ມຂາຂຶ້ນແບບນີ້ ກໍໂອກາດທີ່ວ່າເຮົາຈະຕາມນີ້ກໍໄດ້. ໂອ້ ແຕ່ວ່າອໍເດີນີ້ນະ ຍັງພຸ່ງຂຶ້ນໄປຕື່ມເນາະ. ມາ ອໍເດີນີ້ຈັດໄປປະມານ 50 ຫຼຽນເນາະ 50 ຫຼຽນ. ໂອ້ ຖ້າກຳໄລກໍປະມານ 100 ປາຍ ສອງອໍເດີພໍ. ໂອ້ ອໍເດີນີ້ຂຶ້ນງາມເນາະ ຈັດຂຶ້ນໄປງາມໆເລີຍ. ວ່າຖ້າຕາມທັນນີ້ ຊື້ອີກໜຶ່ງອໍເດີນີ້ວິນອີກແລ້ວນະ ວິນອີກແລ້ວໄດ໋. ແຕ່ວ່າເຮົາ ມາ ອໍເດີນີ້ເນາະ ອໍເດີທີສອງໃນການອອກອໍເດີ ກໍຖືວ່າ ໂອ້ ເປັນເທຣນຂຶ້ນງາມໆເລີຍເນາະ ເທຣນຂຶ້ນງາມໆເລີຍ. ຖ້າເທຣນຈັງຫວະແບບນີ້ນີ້ ບໍ່ຄວນຈະສວນເທຣນເດ້ ບໍ່ຄວນຈະສວນເທຣນ. ແນ່ນອນວ່າພາດກໍອາດຈະພາດເລັກໆນ້ອຍໆ ແຕ່ສ່ວນຫຼາຍຈະວິນຫຼາຍກວ່າເດ້ ອໍເດີນີ້ເນາະ. ຖ້າຈັງຫວະແບບນີ້ກໍໂອກາດຕາມຊື້ນີ້ຫຼາຍ ຊື້ຂຶ້ນໄປເລີຍ ຊື້ຂຶ້ນໄປເລີຍແຫຼະ ບໍ່ຕ້ອງສວນ ບໍ່ຕ້ອງສວນ. ຈັງຫວະພັກໜຶ່ງອໍເດີ ໂອກາດທີ່ວ່າຈະຂຶ້ນໄປຕໍ່. ເມື່ອກ່ອນໜ້ານີ້ໜຶ່ງກໍພັກໜຶ່ງອໍເດີແລ້ວກັບຂຶ້ນໄປເນາະ. ຈັງຫວະນີ້ເຮົາກໍຕາມຂຶ້ນໄປເລີຍ. ໂອ້ ສອງເສັ້ນ MACD ແລະ ເສັ້ນ KST ນີ້ກໍຍັງຂະໜານກັນຂຶ້ນພຸ່ງແບບນີ້ເນາະ. ມີເປີເຊັນສູງ ມີເປີເຊັນສູງ ອໍເດີນີ້ກໍ ຈັງຫວະນີ້ແນວໂນ້ມກຳລັງງາມໆ ແນວໂນ້ມກຳລັງງາມໆ. ໂອ້ ແນວໂນ້ມກຳລັງງາມ ຈັດໄປງາມໆເລີຍ ອໍເດີນີ້ເນາະ. ກໍຖືວ່າວິນມາງາມໆ ອີກໜຶ່ງອໍເດີ ກໍຖືວ່າກຳໄລ 100 ປາຍເນາະ 100 ປາຍ 2 ລ້ານປາຍ. ແນວໂນ້ມຂາຂຶ້ນເນາະ ແນວໂນ້ມຂາຂຶ້ນ. ເບິ່ງ MACD ຂາຂຶ້ນ ເອົາ ຂະໜານຂຶ້ນ ແລະ KST ຂຶ້ນໄປງາມໆແບບນີ້. ເອົາ ປະມານນີ້ເນາະ ກໍຖືວ່າສ້າງກຳໄລມາໄດ້ 100 ປາຍ. ການລົງທຶນມີຄວາມສ່ຽງ ຕ້ອງສຶກສາໃຫ້ດີກ່ອນລົງທຶນນະ.